ມື້ນີ້ເຮົາກະໄດ້ມາທ່ຽວຊົມ ແລ້ວກໍເລາະຊົມບັນຍາກາດຍາມແລງໆ ທຸກຄົນເອີຍ. ກະດຽວນີ້ກໍຊາວບ້ານເຂົາກຳລັງດຳໄຮ່ດຳນາທຸກຄົນ. ມາແຕ່ນາບໍ່ນີ້? ມາແຕ່ດຳນາ. ແກງຝົນ ດຳແກງຝົນ ດຳແກງຝົນ. ເຕັມທັງລົດໄຖເນາະ. ດຳນາແລ້ວແລ້ວບໍ່? ຍັງ. ອໍ ພຸ້ນ ຫຼັກໆ ແຖວເຂດນີ້ເຂົາຈະນິຍົມໃຊ້ລົດໄຖນະທຸກຄົນນະ. ເຈົ້າຜູ້ສາວ ຊື່ນັ້ນເລີ ຊື່ແລ ແລ ສາວແລບ້ານນາ ແມ່ຫາງແມ່ນບໍ່? ແມ່ນ. ອໍ ເນາະ ຍັງບໍ່ທັນໄດ້ຮູ້ຕິ? ສາວຜູ້ໄທບ້ານນາແກທຸກຄົນ. ຈັກປີເຈົ້າ? 17 ປີ. 17 ປີ. ໂດຍ. ໄມ່ໄດ້ຮຽນບໍ່? ໄມ່ໄດ້. ອໍ ແລ້ວ ໂດຍ. ນີ້ລະທຸກຄົນ ເປັນໝູ່ບ້ານ ບ້ານນາແກນະທຸກຄົນນະ. ມື້ນີ້ເຮົາກໍມາເລາະຊົມບັນຍາກາດຍາມແລງນະທຸກຄົນ ທີ່ບ້ານນາແກນະທຸກຄົນນະ. ພຸ້ນ ອັນນີ້ຈະເປັນເລົ້າເຂົ້າ ທີ່ມຸງໂດຍແປ້ນນະທຸກຄົນນະ ແລ້ວກະໃສ່ ອັນນ່າ ຝາກໍເປັນຝາໄມ້ທຸກຄົນເລີຍ ຝາໄມ້ແບບຕັ້ງຫຶ້ນຫັ້ນນະທຸກຄົນ ແບບຊົງເກົ່າຊົງເດີມເນາະ. ຊາວບ້ານເຂົາມາແຕ່ໄຮ່ແຕ່ນາທຸກຄົນ ມາແຕ່ໄຖໄຮ່ດຳໄຮ່ດຳນາ ມາແວະຮ້ານຄ້າ ເຕັມຫຼັງລົດໜຶ່ງ. ນີ້ ອັນນີ້ເປັນຊອຍ ເລາະລຽບໄປຕາມໝູ່ບ້ານນະທຸກຄົນນະ. ກະທາງມັນກະຈະຍາກແດ່ນະທຸກຄົນເອີຍ ເພາະວ່າຊ່ວງນີ້ເປັນຊ່ວງໜ້າຝົນ ລະດູຝົນນະທຸກຄົນເນາະ. ໝູ່ບ້ານນີ້ປະມານ 100 ປາຍຫຼັງຄາເຮືອນນະ. ຕາມທີ່ເຮົາສັງເກດເບິ່ງເປັນບ້ານທີ່ກວ້າງນະທຸກຄົນ ກວ້າງຂະໜາດເລີຍນີ້. ເລົ້າ ອັນນ່າ ຊົງເດີມ ຊົງເກົ່າຊົງເດີມ ໃຊ້ລີມ ລີມໝົດເລີຍທຸກຄົນ. ຈະໄມ່ໄດ້ໃຊ້ເຫຼັກຕະປູຈັກອັນເລີຍ ຕາມທີ່ເຮົາສັງເກດເບິ່ງນະ. ນີ້ນະທຸກຄົນ ອັນນີ້ເປັນສາມແຍກນະທຸກຄົນນະ ສາມແຍກລະຫວ່າງບ້ານ ອັນນ່າ ເຮົາບ້ານທາ ແລ້ວກໍບ້ານ ອັນນ່າ ບ້ານເລົ້ານະທຸກຄົນເນາະ. ນີ້ ຕອນນີ້ ຊ່ວງນີ້ກໍຊາວບ້ານເຂົາກຳລັງ ອັນນ່າ ມາແຕ່ໄຮ່ແຕ່ນາທຸກຄົນເລີຍ ຄົນເຕັມຫຼັງລົດ ເຕັມຫຼັງລົດໄຖທຸກຄົນເລີຍ. ອໍ ໂຕ້ ຫຼາຍຄັກເພິງເນາະ. ອັນນີ້ມຸ່ງໜ້າອອກໄປສູ່ ອັນນ່າ ບ້ານ ອັນນ່າ ນ້ຳຊ້າງນະທຸກຄົນນະ. ກະໄປທາງນີ້ກໍຈະເປັນໄປບ້ານ ອັນນ່າ ກົກຕອງ ແລ້ວກໍຊອດພຸ້ນແຫຼະ ໂຄງະ ນ້ຳແສນ ໄປຮອດນະທຸກຄົນນະ. ບັນຍາກາດຍາມແລງນະທຸກຄົນ ຢູ່ໃນໝູ່ບ້ານນີ້ ນີ້ ແຍກໄປທາງນີ້ແມ່ນເປັນເຮົາໄປບ້ານເລົ້າທາທຸກຄົນ. ຕອນນີ້ໄປຫາບ້ານເລົ້າທາປະມານ 1 ກິໂລນະ. ໄປ ຂີ່ລົດເລາະໄປເລີຍນະທຸກຄົນນະ. ມື້ນີ້ ໝູ່ບ້ານນີ້ ເພາະວ່າມັນເປັນໝູ່ບ້ານທີ່ກວ້າງຂວາງ ແລ້ວກໍໝູ່ບ້ານທີ່ໃຫຍ່ນະ ແຕ່ກໍເປັນໝູ່ບ້ານເກົ່າແກ່ນະທຸກຄົນ ບ້ານດຶກດຳບັນ ຕັ້ງແຕ່ສະໄໝພໍ່ດົງຍັງນ້ອຍໆ ພຸ້ນເກົ່ານະ ຮູ້ຈັກຊື່ໝູ່ບ້ານນີ້ແລ້ວແຫຼະທຸກຄົນເອີຍ ບ້ານນາແກ. ບັນຍາກາດຫຼັງຝົນຕົກທຸກຄົນ ກະຈະມີຂີ້ຕອກຂີ້ຕົມ ເປີດເປີະນະ. ນີ້ ທາງນີ້ຈະເປັນຊອຍນະ ໄປໃນບ້ານທຸກຄົນເອີຍ. ນີ້ ໂອ້ ເຮົາຈະສັງເກດເຫັນເຮືອນຄົນນະທຸກຄົນ ປະສົມປະສານ ມີທັງເຮືອນໄມ້ ແລ້ວກໍເຮືອນ ອັນນ່າ ແປ້ນນະ ມີທັງເຮືອນໄມ້ເຮືອນແປ້ນທຸກຄົນ ໃນໝູ່ບ້ານນີ້. ເລົ້າເຂົ້າທຸກຄົນ ໂອ້ ຖືວ່າໃຫຍ່ຄັກເພິງນະທຸກຄົນນະ ເລົ້າເຂົ້າເຂົາ ເຂົ້າໜ້າຈະເຕັມເລົ້າພຸ້ນແຫຼະ ເລົ້າໄດ້ສອງເລົ້າຄືໆດຽວນະທຸກຄົນນະ. ນີ້ ໂອ້ ບັນຍາກາດຫຼັງຝົນຕົກທຸກຄົນ. ຝົນກະຍັງຄ່ອຍໆຢູ່ເດ້. ມາແຕ່ນາບໍ່ນີ້? ມາແຕ່ດຳນາ. ແກງຝົນ ດຳແກງຝົນ. ແນວແກ້ງຝົນ. ມັນຈັ່ງອັນນັ້ນເນາະ ມັນຈັ່ງເຢັນເດີ ເຢັນດີເນາະ. ຄົບໝົດເນາະ ບໍ່ຍຸງຕຸງຕິງ. ດຳນານະ. ຝົນນ້ຳຕົກປີນີ້ເນາະ. ທຸກຄົນ ຝົນເຮົາກໍຕົກວ່ະ. ໄປນີ້ເປັນຊອຍນະ ເຮົາໄປອັນນ່າພຸ້ນແຫຼະທຸກຄົນ ເຮົາໄປບ້ານເທນເຮເກົ່າກໍໄດ້ນະ ຊອຍນີ້. ນີ້ແຫຼະໃນບ້ານທຸກຄົນເອີຍ ຊອຍເຮົາມາໃນບ້ານເນາະ. ເລົ້າເຂົ້າເຂົາທຸກຄົນ ຕັ້ງຢູ່ແຄມທາງເລີຍນະ. ໂອ້ ຈຸດນີ້ຍາກຄັກເບິ່ງເນາະ ທາງນີ້ທຸກຄົນ. ຕິ ໝ່ອງນີ້ ອັນນີ້ເປັນຍາດສຸດບ້ານແລ້ວນະທຸກຄົນນະ. ສຳລັບໝູ່ບ້ານນີ້ ຮະ ໄປພຸ້ນກໍໄດ້. ໂອ້ ໂຕ ເຄື່ອງເຕັມໝົດເນາະ ຕາໄຮ່ຕານາ. ນີ້ລະ ບັນຍາກາດທຸກຄົນ ໃນໝູ່ບ້ານນີ້ກໍໄດ້. ເລົ້າເຂົ້າເຂົາເດ້ ພຸ້ນນະ ທຸກຄົນ. ບັນຍາກາດອັນນ່າ ໃນບ້ານນາແກນະທຸກຄົນນະ. ມື້ນີ້ເຮົາກະໄດ້ມາທ່ຽວຊົມ ແລ້ວກະເລາະຊົມບັນຍາກາດຍາມແລງໆ ທຸກຄົນເອີຍ. ກະດຽວນີ້ກະຊາວບ້ານເຂົາກຳລັງດຳໄຮ່ດຳນາທຸກຄົນ. ເຮົາມາກະສັງເກດເຫັນເຮືອນຝາໄມ້ເຮ ເຮືອນຝາຟ້າເນາະ ກະອັນນ່າ ຍັງມີໃຫ້ເຫັນຢູ່ນະທຸກຄົນ. ເຮືອນຝາໄມ້ເຮ ເຮືອນຝາຟ້າເນາະ. ນີ້ລະທຸກຄົນເອີຍ ໃນໝູ່ບ້ານນີ້ກະຖືວ່າເຮົາມາເນີ້ຍ ກະຈະງຽບສະຫງົບ ທີ່ວ່າໃຊ້ວິຖີຊີວິດແບບດັ້ງເດີມນະທຸກຄົນ. ຊາວບ້ານເຂົາກຳລັງມາແຕ່ນາທຸກຄົນ ເຕັມຄັນລົດ ເຕັມຄັນລົດໄຖເລີຍນະທຸກຄົນ. ໂອ້ໂຕ ມາແຕ່ດຳໄຮ່ດຳນາເລີຍທຸກຄົນເອີຍ. ໜ້າຈະແລ້ວເລີຍນະ ຍັງເອົາລົດໄຖມານີ້ທຸກຄົນ. ເຕັມຄັນລົດໄຖເນາະ. ດຳນາແລ້ວແລ້ວບໍ່? ຍັງ. ໂອ້ ພຸ້ນ ເຮັດເຄາະຢ່າງດີ ເພາະວ່າອັນນ່າ ຫົນກ້າທຸກຄົນເອີຍ ໜ້າຈະນາຢູ່ໄກ ກໍເລີຍໄດ້ຫົດກ້າເອົານະທຸກຄົນ. ນີ້ລະເຮືອນເຂົາ ເຮືອນຊານລານແປນເນາະ. ກໍຈະສັງເກດເຫັນຝາຟ້າ ແລ້ວກໍມຸງສັງກະສີ ປົກກະຕິກໍຈະມຸງແປ້ນນະທຸກຄົນນະ ແຕ່ວ່າເຂົາຈະເລີກຈະຮື້ໄປແລ້ວ ບາງຫຼັງນະ. ເຮືອນແຖວນີ້ປະສົມປະສານທຸກຄົນ ມີທັງນະ ຝາຟ້າ ແລ້ວກໍມຸງສັງກະສີນະ ແລ້ວກໍເຮືອນດິນທຸກຄົນເອີຍ. ອຸ້ມລູກອຸ້ມເຕົ້າພ້ອມເນາະ ມາແຕ່ໄຮ່ແຕ່ນາກະ ອຸ້ມຫຼານ. ເອົ້າ ແລ້ວວ່າລູກເຈົ້າ ອໍ ໂສດ ໂສດ. ໂອ້ ກໍດີວ່ານັ້ນ. ໂອ້ ເຈົ້ານະຂ້າວຫຼານ ແມ່ມັນໄປຊິໄດ້ຊະ ແມ່ມັນເດ້ ແມ່ມັນບໍ່ໄດ້ມາ ນອນນາພຸ້ນ. ແມ່ມັນດຳນາ ເອົາມານຳຫຼັງ. ໂອ້ ເຈົ້າກໍເລີຍຂ້າວຫຼານ ຕິດພາລະກິດເຈົ້າເນາະ. ໂອ້ ອຸ້ມສະບາຍພຸ້ນເນາະ ຈະອຸ້ມເນາະ. ຊາວບ້ານນາແກເອົາຫຼານ ຄິດວ່າລູກຕົວເອງ ບໍ່ແມ່ນລູກຕົວເອງນະ. ຍັງບໍ່ທັນໄດ້ສ້າງຄອບຄົວເຈົ້າວ່າ ຮະ ຍັງບໍ່ທັນໄດ້ຜົວ. ໂອ້ ມາແຕ່ດຳນາບໍ່? ໂຕ ໄດ້ໝໍ້ໄປເລີຍນີ້ນະ ໝໍ້ປາ. ກິນງ່າຍບໍ່ປານີ້ນະ? ກິນແລງ. ແລ້ວແລ້ວບໍ່ດຳນານະ? ຍັງ ຍັງ. ຜູ້ສາວບໍ່? ຜູ້ສາວ. ຜູ້ສາວ. ນັ້ນເດ້ຊະ? ມີຜົວແລ້ວ. ມີຜົວແລ້ວ ເຈົ້າຜູ້ສາວ. ຊື່ນັ້ນເລີ? ຊື່ແລ. ແລ ສາວແລບ້ານນາ. ຍັງຮ່ຳຮຽນຢູ່ບໍ່? ບໍ່. ໄມ່ໄດ້ເຮົາ. ບໍ່ໄດ້ເຮົາ. ຈົບແລ້ວ. ຈົບຫຼາຍໆປີແລ້ວຊະ. ຢູ່ຊິເລີນາ ຢູ່ໄກບໍ່ຕອນນີ້ໄປ? ຢູ່ຫ້ວຍ ໄກໆໜຶ່ງຢູ່ນີ້. ຢູ່ຫ້ວຍນີ້. ແມ່ນ ຫ້າຮ້ອຍໄປ. ຈັກປີແລ້ວນີ້? ຂ້ອຍ 23. 23. ເປັນແນວເລີຄືວ່າຍັງໄມ່ໄດ້ຜົວ? ເອີ ບໍ່ ບໍ່ມີຜູ້ເອົາ. ບໍ່ມີຜູ້ເອົາ. ແມ່ນບໍ່ເຄີຍເອົາເລີຍ? ຄືແມ່ນເຄີຍເອົາເລີຍ? ກະເຄີຍແລ້ວ. ເຄີຍແລ້ວ. ແມ່ນ ແມ່ຮ້າງແມ່ນບໍ່? ແມ່ນ. ອໍ ເນາະ. ຍັງບໍ່ທັນໄດ້ລູກຕິ? ຈັກປີແລ້ວປະກັບຜົວ? ແລ້ວກະປະປີແລ້ວນີ້. ປີແລ້ວນີ້. ປະຕອນເດືອນ 1 ເດືອນ 2. ອໍ ແລ້ວຍັງມີໄປເວ? ໄປແລ້ວ. ໄປມາດຳນາ. ແມ່ນ. ຊິເລີເຮີນນະ. ຜູ້ ຄືໄກເດ້. ເປັນ ຊິໃກ້ໆຢູ່ນີ້. ໃກ້ໆນີ້. ຈັກຄົນດຳນາມື້ນີ້ນະ? ດຳນາຫ້າຫົກຄົນ. ຫ້າຫົກຄົນ. ອັນນັ້ນກໍແມ່ນບໍ່? ຄົນ ແມ່ກັບເອື້ອຍໃຜ. ແມ່ກັບເອື້ອຍ. ແມ່ນ. ອໍ ມາແຕ່ບ້ານໃດ? ຮະ? ອ້າຍມາແຕ່ບ້ານໃດ? ແຖວຊິຈຸ່ມນີ້ແລ້ວ. ລົດນີ້ດຳນາແລ້ວ ແລ້ວເອົາມາແລ້ວ ແລ້ວແລ້ວເນາະ. ໂອ້ ແລ້ວແລ້ວກໍເອົາມາແລ້ວ ຄາດໄຖທຸກຄົນເອີຍ. ນີ້ ມາແຕ່ດຳໄຮ່ດຳນາແຊວໆ. ໂອ້ໂຕ ຝົນໄມ່ຕົກບໍ່ມື້ນີ້? ຕົກ. ແຂ່ງຝົນດຳນາເລີຍແຫຼະເນາະ. ຍັງກວ້າງບໍ່ໄຮ່ນານະ? ບໍ່. ເອົາ ດຽວນຳໄປເບິ່ງເຮືອນສາວແລຢູ່ຊິເລີ. ຝົນຕົກມື້ນີ້ທຸກຄົນ ເຮົາມາກະເລາະຊົມຖ່າຍທຳບັນຍາກາດກະແຂ່ງຝົນເລີຍມື້ນີ້ນະ. ອັນ ໄກບໍ່ໂຕນີ້ໄປຫາເຮືອນນະ? ໃກ້ໆໜຶ່ງ. ຢ່າເວົ້າໄດ້ໃກ້ໆໜຶ່ງ ຊີ້ໃກ້ໆໜຶ່ງ ຄືອັນນ່າ ລາວເທິງວ່າໃກ້ໆໜຶ່ງ ໄປເພິ່ນແຮ່ງໄກ ໄກໄປ. ນີ້ລະ ຮະ ອັນເລີ ນີ້ບໍ່? ຫຼັງນີ້ບໍ່? ຫຼັງພຸ້ນເດ້. ພຸ້ນອີກ. ຕອນນັ້ນກໍເປີດ ເຊື່ອຈະເອີ້ນອັນສາວຜູ້ວ່າດົງໃຈບໍ່? ດົງເລີຍ ດົງໃຈ. ກະນ້ອງຂ້ອຍຫັ້ນແຫຼະ. ນ້ອງເຈົ້າ. ແມ່ນ. ເອົາ ລາວເວົ້າວ່າເອົາຫຼານວ່າ ຄົນເລີ ຄົນນັ້ນບໍ່? ລູກລາວຫັ້ນບໍ່? ລູກຜູ້ໄປມານຳຂ້ອຍມື້ກີ້ນີ້ເດ້. ລາວຍ່າງມາກ່ອນນະກີ້ນີ້. ແມ່ນ. ໝູ່ອ້າຍໄປກ່ອນແລ້ວພຸ້ນ ນຳໄປກ່ອນແລ້ວ ຈັກໄປທາງເລີ. ໂອ້ ຍ່າງໄປຄູ່ມື້ບໍ່? ແມ່ນ ຍ່າງໄປຄູ່ມື້. ໜ້າໄດ້ນ້ຳໄວ້ຄູ່ເຮີ ໄດ້ຄູ່ເຮີ. ອໍ ໂອ້ ລົດໄປມີຮອດບໍ່ໜ້າເຈົ້າ? ໄປຮອດ ແຕ່ວ່າມັນຄາເດ້. ມັນຄາ. ແມ່ນ ຂີ້ຕົມຫຼາຍ ຂີ້ຕົມຫຼາຍ. ເດ້ ເພິ່ນກຳລັງ ອັນນີ້ບໍ່? ແມ່ນ. ເປັນເລີຍຊຸມເຈົ້າສອງຄົນ ຄືວ່າພາດຽວໂສດ ນ້ອງກໍໂສດ ນ້ອງເຈົ້າບໍ່ນະ? ແມ່ນ ນ້ອງ ນ້ອງຄິງໆນີ້. ແມ່ນ. ອໍ ຜູ້ມານຳຂ້ອຍມື້ກີ້ນີ້ກໍນ້ອງ ນ້ອງອີກ. ອໍ ນີ້ບໍ່ເຮືອນນະ? ຝົນຕົກກະໂຫ. ອໍ ຝົນຕົກກະໂຫບໍ່? ໂອ້ ຝົນຕົກກະໂຫ ເຮືອນເຈົ້ານະ ມຸງແປ້ນເນາະ. ໂອ້ ຈັກຄົນຢູ່ນຳດຽວ ຈັກຄົນເຮືອນນີ້ນະ? ຫື? ພໍ່ແມ່ນ້ອງ. ນີ້ແຫຼະທຸກຄົນ ຜູ້ສາວໃນອັນນະ ຊົນນະບົດນະ. ຕິນະ ຜູ້ສາວບໍ່ນີ້ກະ ມີທັງອັນນະ ເຄື່ອງມາຟັກກັບເຄື່ອງມາອຶ ທຸກຄົນ ເຂົາກຳລັງປຸຢູ່ນະ ຢູ່ໃນເຮືອນອັນນະ ສາວ ອັນນະ ສາວແລນີ້ນະ ສາວແລ ສາວດວງໃຈນີ້ນະ ທຸກຄົນ ສອງສາວໂສດໃນບ້ານນີ້ ນີ້ ວ້າໂຕ ຈັກໜ້ອຍກໍເປັນມ້າແລ້ວນີ້. ເອີ ເນາະ ຊິມາຊ່ອຍທັນຢູ່ບໍ່? FC ມາຊ່ອຍທັນຢູ່ບໍ່ FC ນີ້? ເອີ ຫາຄົນມາຊ່ອຍນີ້ເດີ. ຫາຄົນມາຊ່ອຍ. ເປັນແນວເລີເຂົ້າມານີ້ຕົ້ມໄກ່ຄືກິນ? ຕົ້ມ ຕົ້ມ ຕົ້ມເປັດ. ໂອ້ ເຈົ້າລ້ຽງເປັດບໍ່? ຕົ້ມແຕ່ເປັດ. ເປັດກະໂຕ ໄກ່ກະໂຕ ຄົນມັນຫຼາຍໂພດ. ໄກບໍ່ທ່າເຈົ້າຜູ້ສາວ? ບໍ່ໄກປານໃດ. ບໍ່ໄກໄປເລີຍ. ແຕ່ລະມື້ນີ້ມີແຕ່ຍ່າງເນາະ. ຍ່າງ. ຍ່າງໄປຍ່າງມາເລີຍກໍໄດ້. ບໍ່ຮອດກິໂລຕິນີ້ ແຕ່ເຮືອນເຈົ້າໄປນີ້? ບໍ່ຮອດດອກ. ທາງກໍໂຫຍໄປນີ້ໄປ. ສະແດງວ່າຄືບ້ານນີ້ເນາະ. ໄດ້ໂຫຍບໍ່ທາງນັ້ນນະ? ມີ ມີໂຫຍຂ້າງແນ່. ຍາມນັ້ນມັນບໍ່ມີນ້ຳບໍ່? ຍາມນັ້ນບໍ່ມີນ້ຳບໍ່ ຊິເຈົ້າຈຶ່ງບໍ່ໄດ້ດູດເທື່ອນະ? ມີໄດ້. ຈຶ່ງບໍ່ໄດ້ດູດດຳຫັ້ນນະ. ໂຫຍກໍແຫ້ງເນາະ ນ້ຳໂຫຍກໍແຫ້ງເນາະ. ແຫ້ງ ສະກໍໄດ້ຕອນຝົນຕົກນີ້. ຊື່ເລີກກໍຊື່ ແລບັນນາ. ສາວແລບັນນາ. ໂອ້ ສາວແລ ສາວແລບັນນາແກ່ເນາະ. ສາວແລບັນນາແກ່ໄດ້ນີ້. ພີ່ນ້ອງທຸກຄົນເນາະ ທີ່ເຮົາຢາກໃຫ້ເຮົາມາອັບເດດບ້ານນາແກ່ເນາະ ຢູ່ທາງຝັ່ງໄທ ຫຼື ພາຍໃນຕ່າງປະເທດເນາະ ມາເຫັນແລ້ວພີ່ນ້ອງ ມາເຫັນຮອດຜູ້ສາວງາມ ສາວແລບັນນາ. ສອງສາວງາມບໍ່? ດວງໃຈກໍລົງມາແລ້ວນະ. ສາວດວງໃຈມາພີ້ເດ້ວ່າ. ສາວດວງໃຈ. ຄົນວ່າງາມໆກະຍັງໄດ້ຜູ້ຖິ້ມຜູ້ປະເນາະ. ຍັງໂສດຢູ່ພີ່ນ້ອງ. ຈັກປີໄປສ້າງຄອບຄົວນະ ຈັກປີ? ຢູ່ 3 ປີ. 3 ປີ. ລາວເຄີຍສ້າງຄອບຄົວຫຼືບໍ່ນີ້? ແມ່ນ. ເຄີຍແລ້ວ. ແລ້ວໄປເອົາຢູ່ໃສເດີ? ຢູ່ເມືອງອາດສະພອນ. ໄປອາດສະພອນ. ບ້ານເລີຍນະ? ຢູ່ບ້ານສີໂນນໄຊ. ສີໂນນໄຊ. ສະພອນເນາະ ສຽງປ້າເວົ້າຢາກອອກແບບລາວໆໜ້ອຍໜຶ່ງ. ຄັນໄປທາງນັ້ນແລ້ວເຂົາຈະເວົ້າບໍ່ເດ້. ແມ່ນບໍ່? ໄປທາງເລີບ້ານສີໂນນໄຊນະ? ລົງທາງພະລານເດ້ ກາຍພະລານລົງ. ສີໂນນໄຊ ທາງແວນາທົມຫັ້ນເດ້. ເຮົາ ແວນາທົມ ແຕ່ວ່າຂຶ້ນກັບເມືອງອາດສະພອນບໍ່? ແມ່ນ. ໂອ້ ຢູ່ອາດສະພອນແທ້ຍັງບໍ່ຮູ້. ມີແມ່ນບ່ອນຢູ່ບ້ານຂອບເຂດຊາຍແດນກັບເມືອງພະລານ. ມັນກໍຂຶ້ນເມືອງດຽວແຫຼະ. ແຕ່ພໍ່ຈະບໍ່ຮູ້ແລ້ວຊະ. ແຖວນາຂາມ ແຖວນາເລົ່ານາຂາມ. ແຖວນາຂາມ. ເຂດແຖວນາຂາມນາເລົ່າ. ເຄີຍໄດ້ຍິນຢູ່. ຮູ້ຢູ່ນາເລົ່ານາຂາມ ແຕ່ກໍບໍ່ຮູ້ບ້ານສີໂນນໄຊເຈົ້າວ່ານະ. ແຕ່ເຂົາ ນັ່ງເປນີ້ຜູ້ສາວ ເຂົາເອີ້ນວ່າບ້ານຕານົນ ເຂົາເອີ້ນ ມີສອງຊື່ບ້ານເດ້. ມີສອງຊື່. ເຂົາເອີ້ນບ້ານຕານົນກັບບ້ານສີໂນນໄຊ ເຂົາເອີ້ນ. ບໍ່? ຖ່າຍຈຸໂພດເນາະ. ອ້າວ ຖ່າຍຈຸແລ້ວມັນຍັງເຫັນນາງງາມ. ຍັງໂຊກດີເນາະ ທີ່ໄມ່ໄດ້ລຸເນາະ. ແລ້ວໜ້ານີ້ໄປຊິເລີ ແລ້ວໜ້ານີ້ ມື້ ໄປຢູ່ຫ້ອງແອບໍ່? ໄປເວກຢູ່ນັ້ນ. ໄປ ດຳອີກແຕ່ມື້ອື່ນ ມື້ວັນທີ 13 ກໍມື້ເວກ. ໄປເວກ ເຮັດເວກຊິເລີ. ຢູ່ຫຼັກ 20. ຫຼັກ 20. ແມ່ນ. ອໍ ຢ່າວ່າໄປບໍ່ເກີ ເຄີຍໄປບໍ່ບໍ່ເກີ ທ່າແຂກ? ບໍ່ເຄີຍ. ບໍ່ເຄີຍ. ສ່ວນຫຼາຍເຫັນຄົນໄປໄດ້ແຖວນັ້ນ ແມ່ນບໍ່? ຄັນໄມ່ໄດ້ເຮົາແກ້ມນີ້ກໍໄປພຸ້ນສ່ວນຫຼາຍ ໄປບໍ່ເກີ ເຫັນເຂົາໄປຫຼາຍຢູ່. ໄປຫຼາຍຢູ່. ແຕ່ອັນນີ້ຂ້ອຍໄປເຮັດຢູ່ຫຼັກ 20. ໄປຢູ່ຮ້ານອາຫານບໍ່? ອັນແບບຈົດທ່ຽວລົດຫັ້ນນະ ແບບຍາມທ່ຽວລົດຫັ້ນນະ. ອໍ ຈະໄປຢູ່ບໍລິສັດ ແມ່ນ ບໍ່ຄຳບໍ່? ບໍ່ຄຳຫຼັກ 20. ອໍ ເຂດເມືອງວັງເນາະ. ສາວຜູ້ໄທບ້ານນາແກ ສາວແລບ້ານນາ ທຸກຄົນ ສາວໂສດ. ເຈົ້ານັ້ນເປັນລູກຜູ້ທີເທົ່າໃດເຈົ້າ? ຂ້ອຍລູກຜູ້ທີຫ້າ ນີ້ ທີຫ້າ. ຜູ້ນີ້ແລ້ວກໍເອີ້ນລາວຢູ່ພຸ້ນອີກ. ສະແດງວ່າພໍ່ແມ່ເຈົ້ານີ້ໄດ້ລູກດົກຂະໜາດເນາະ. ແມ່ນ. ຮອດ ໄດ້ແປດຄົນ. ແປດຄົນ ເກືອບ 10. ເອື້ອຍຜູ້ກົກ ແລ້ວກໍຜູ້ທີສອງຢູ່ພຸ້ນ ແລ້ວກໍອ້າຍຜູ້ທີສອງລາວໄປໄທ. ອ້າຍກໍ ອ້າຍຈັກຄົນອ້າຍ? ອ້າຍສອງ. ອ້າຍສອງ. ເອື້ອຍຈັກຄົນ? ເອື້ອຍສອງ. ເອື້ອຍສອງ. ອ້າຍສອງ. ຜູ້ເລີເປັນລູກຫຼ້າດຽວນີ້? ລູກຫຼ້າ ນ້ອງຊາຍຫຼ້າເດ້. ນ້ອງຊາຍພຸ້ນ. ເຈົ້ານັ້ນລູກສາວຫຼ້າບໍ່? ອັນນີ້ນ້ອງສາວຫຼ້າ. ອັນນີ້ນ້ອງສາວຫຼ້າ. ແບບລູກສາວຫຼ້າເນາະ. ແມ່ນ. ແລ້ວຜູ້ຊາຍນີ້ແມ່ນຫຼ້າສຸດ. ແມ່ນລັກເທີໃນດວງໃຈ. ຜູ້ສາວບ້ານນີ້ມີແຕ່ຄົນງາມໆເດ້ທຸກຄົນ ສາວບ້ານນາແກເນາະ. ມື້ກ່ອນອ້າຍກໍມາຢູ່ ມາຫຼິ້ນນຳ. ນັ້ນເລີຍວະ ດົງໃຈ. ດົງໃຈ. ສາວຜູ້ໄທເຮົາເອີ້ນ ສາວຜູ້ໄທ ດົງໃຈ. ນ້ອງດວງໃຈ. ດວງໃຈເນາະ. ສາວຜູ້ໄທບ້ານນາແກທຸກຄົນ. ຈັກປີເຈົ້າ? 17 ປີ. 17 ປີ. ໂດຍ. ໄມ່ໄດ້ຮຽນບໍ່? ອໍ ແລ້ວ. ໂດຍ. ອອກປີນີ້ບໍ່? ອອກໄດ້ 2 ປີແລ້ວ. 2 ປີແລ້ວ. ໂດຍ ຮຽນຫ້ອງເລີ? ມ.3 ມ.4 ແລ້ວ. ມ.3 ອັນໃດເຮັດເປັນ ເອາະ. ໂດຍ ໄປຫາເຮັດວຽກ. ແມ່ນ. ໄປເຮັດວຽກເຮັດງານຢູ່ໃສເລີ? ວິລະ. ຢູ່ວິລະນີ້. ໂດຍ. ອໍ ຂັບລົດບໍ່? ຫ້ອງອາຫານ. ອໍ ຢູ່ຫ້ອງອາຫານ. ໄປວຽກໃຄແນ່ມັນບໍ່ໄກເນາະ ໄປມາກໍສະດວກ ມີວຽກມີງານຢູ່ບ້ານກໍ ໄປຢູ່ຄືສະບາຍແນ່ເນາະ ສະບາຍໜ້ອຍໜຶ່ງ. ແມ່ນ. ຍາມໄຮ່ຍາມນາກໍມາເຮັດວຽກຊ່ອຍພໍ່ຊ່ອຍແມ່. ໂດຍ. ນີ້ແຫຼະ ຄັນມາເລີນັ້ນນະ ບໍ່ ຫຼັງມືດຳເລີຍເນຍ. ຫຼັງມືດຳ ດຳໜ້ານະ. ມັນກໍດຳເປັນທຳມະຊາດຫັ້ນແຫຼະ. ໂອ້ ມັນກໍດຳເປັນທຳມະຊາດແຫຼະ. ເຮັດນາເຮັດນາມັນກໍດຳແຫຼະເນາະ. ວ້າວ ຄັນໄປຢູ່ຫ້ອງແອມັນກໍຂາວເລີຍ. ໂອ້ ສະເພາະຍັງຂາວເນາະເຈົ້າເນາະ ໄປເຮັດວຽກ. ໂດຍ. ເປັນຄົນຢູ່ບ້ານນີ້ປົກກະຕິມີຂາວຊ່ຳນີ້. ດຳຄືຂ້ອຍ. ຫືມ? ດຳ ຊ່ຳດຽວ ຜິວຊຸມເຈົ້າສອງຄົນມິດລຸດລື່ນ ໄຂ່ເປັດໄຂ່ໄກ່ ບ້ານປ່າພີ່ນ້ອງ ສາວເມືອງວັງ. ຜູ້ສາວຫາກໍມາແຕ່ດຳໜ້າ. ໂອ້ ເສຍດາຍເດີ ຕິດໜ້າຕິດຕາ. ມີຮູ້ຈັກ ຄັນຮູ້ຈັກໃຫ້ໄປຮອດໜ້າພຸ້ນ. ໂອ້ຍ ບໍ່ຮູ້ເນາະ ບໍ່ເຄີຍ ບໍ່ຄ່ອຍຮູ້ຈັກ ຫາກໍມາຮູ້ຈັກມື້ນີ້. ກໍມາເຫັນມື້ນີ້ທຸກຄົນ ຈຶ່ງມາປະສົບພົບພໍ້. ຊິພາເລາະທົ່ງນາ. ພາເລາະທົ່ງນາ. ໜ້າກວ້າງບໍ່? ດຳໜ້າຊ່ອຍພ້ອມເນາະ. ກວ້າງ. ຕົ້ມໄກ່ພ້ອມ. ຕົ້ມເປັດມື້ອື່ນ. ຕົ້ມເປັດ. ຕົ້ມເປັດ. ເປັນຕາແຊບເລີຍທຸກຄົນລາວ. ວ່າເປັນຕາຈະມາເລີຍເນາະ. ຈຸອ້າຍດຳຊ້າ ຈຸອ້າຍນະ ແຍ່ງຜູ້ສາວນີ້ແຮ່ງຊ້າ. ໄດ້ກາໝົດກຳໜຶ່ງແລ້ວກໍຢືນແລ້ວບັດນີ້. ຢືນຫາຄົນຫາພີແລ້ວເນາະ. ດຳຊ້າກະຄືກິນຢູ່ຕິ ຕົ້ມເປັດຕົ້ມໄກ່ກະ ກິນ ກິນໄດ້ເນາະ. ໂດຍ. ວ່າໄດ້ຍ່າງສາມເຮີກໍຟາດເຮີຈົນສຸດສາຍຕາ. ເຮີໃຫຍ່. ຈັກທົ່ງນານະ? ທົ່ງດຽວ. ທົ່ງດຽວ. ແຕ່ວ່າກວ້າງເນາະ. 100 ປາຍພຸ້ນແຫຼະເນາະ ເຂົ້ານະ. 100 ບາງປີກໍ 150. ພຸ້ນເລີຍ ຊິມາຊ່ອຍກໍມາຊ່ອຍຕອນນີ້ແຫຼະທຸກຄົນ. ເພາະວ່າ ເຂົ້າງາມເລີຍເນາະ. ເຂົ້າຫຼາຍໄດ໋ ໃຜຈະເປັນລູກເຂີຍມາເປັນເດີ. ເນາະ ເຄີຍຊູ້ບໍ່? ເຄີຍຊູ້ກໍໄດ້ ດີແຫຼະ. ຊູ້ກໍໄດ້ບໍ່ ບ້ານເຮົາ. ໄດ້. ອີງຕາມເນາະ. ແມ່ນ. ຄ່າດອງຄືຊິແພງເນາະ ຜູ້ໄທເນາະ. ມີແພງ. ມີແພງບໍ່? ຂຶ້ນກັບຜູ້ຄົນ. ອັນເອີຍເຈົ້ານະ ເຄີຍເອົາຜົວນະ ເທົ່າໃດຄ່າດອງນະ? 20 ລ້ານກັບຄຳບາດໜຶ່ງບໍ່? 20 ລ້ານ. 20 ລ້ານ ຄຳບາດໜຶ່ງເນາະ. ແຕ່ ຄັນລູກ 20 ລ້ານລະ 50 ລ້ານກັບຄຳ 2 ບາດ. ເນາະ. 50 ລ້ານ ຄຳ 2 ບາດ. ແມ່ບອກວ່າຢາກໄດ້ຄຳ ຢາກໄດ້ຄ່າດອງ 50 ລ້ານກັບຄຳ 2 ບາດ. ລູກ 20 ລ້ານນະ. ງົວຄວາຍເດ້ ສະບັດນີ້ຈັກໂຕ? ເອົ້າ ງົວຄວາຍກະໂຕໜຶ່ງ. ງົວພ້ອມຄວາຍພ້ອມ. ແມ່ນ. ເຈົ້ານະລູກ 20 ລ້ານບໍ່? ໂດຍ. ຄັນບໍ່ຂຶ້ນມາເຮືອນກັບຄວາຍຕ້ອງມີບໍ່ ຮີດຜູ້ໄທເຮົາແທ້ນີ້? ບໍ່ໄດ້ ບໍ່ໄດ້ ຄັນບໍ່ມື. ຄັນຊູ້ນະເນາະ. ຄັນຊູ້ຫຼືບໍ່ໄດ້. ຄັນຊູ້ນີ້ແມ່ນໄມ່ໄດ້ແຕ່ງ ໄມ່ໄດ້ເຜີເລີຍ. ແຕ່ວ່າຄ່າດອງນີ້ຊູ້ບໍ່ຊູ້ກໍບໍ່ຫຼຸດເນາະ. 50 ລ້ານ ຄຳ 2 ບາດໂລດ. ວ້າ ໄດ້ຊູ້ໄຫວບໍ່ພີ່ນ້ອງ? ຄຳດຽວນີ້ກໍລາຄາກັນນະ 46 ບໍ່? ຂຶ້ນແລ້ວບໍ່? 46 ບໍ່? ເກືອບ 50 ແລ້ວມື້ນີ້. 2 ບາດກໍ 100 ປາຍ. ໂອ້ ໂອ້ ໜັກສົມຄວນເລີຍທຸກຄົນເດ້ ລູກ 20 ລ້ານນະ. ລູກ 20 ລ້ານ ເຜົ່າຜູ້ໄທນີ້ລາຄາມັນຈະແພງ. ຄັນຕິດເປັນກິໂລລະບາດແຮ່ງຊິເດັກເນາະ. ໜັກໆກໍ 50 ໂລແຫຼະ. ອັນນີ້ 50 ບາດ. ໂອ້ຍ ພີ່ນ້ອງເອີຍ ໂລລະບາດ. ໂອ້ ຊິເອົາຫຍັງໄດ້ໄປຈຳນຳເນາະ. ດາວເອົາ. ດາວໄດ້ບໍ່? ປີລະລ້ານ. ຜ່ອນຄືລົດນີ້ເນາະ. ມັນກໍດາວບໍ່ໄດ້ແລ້ວເນາະ ຄືດາວລົດບໍ່? ດາວລົດແລ້ວ ຄືດາວລົດ ແຕ່ດາວຄ່າດອງບໍ່ໄດ້. ຄັນດາວໄດ້ ມັນກໍສະບາຍແລ້ວເນາະ. ໂດຍ. ໄທແຖວນີ້ແຫຼະ ພີ່ນ້ອງເອີຍເນາະ ຟັງເອົາ ຄ່າດອງ 50 ລ້ານ ຄຳ 2 ບາດ ກັບຄຳ 2 ບາດ. ງົວໂຕໜຶ່ງ ຄວາຍໂຕໜຶ່ງ. ງົວອີກຄວາຍອີກເນາະ ຮີດເຮົາ. ເຫຼົ້າຢາປາແປ້ງຍັງບໍ່ທັນເວົ້າເດ້ນີ້. ຕ່າງຫາກອັນນັ້ນ ຕ່າງຫາກອີກ. ຄ່າຈັດງານອີກຕ່າງຫາກ. ເອົາມັນຍຳມັນກໍບໍ່ໄດ້ບໍ່ເນາະ. ພິລຶກເພິ່ນໄດ້ທຸກຄົນເລີຍ. ຄ່າດອງລູກ 20 ລ້ານ. ຄ່າດອງລູກ 20 ລ້ານກໍເຍອະ ໜັກແດ່ໜ້ອຍໜຶ່ງ. ເວົ້າເພີ້ໄວ້ແລ້ວເນາະ. ເພີ້ໝູ່ຕໍ່ອີກເວົ້າ. ຍັງບໍ່ທັນໄດ້ຊູ້ໄດ້ແຟນຕິ? ຫຼືວ່າໄດ້ແລ້ວ? ຄັນເວົ້າແນວນີ້ນີ້ ຄັນແຟນຮູ້ຈັກນີ້ ຈັກວ່າ ທໍກໍມີຈັກ ທໍເລີຍ ຄັນມີແຟນນັ້ນນີ້. ແຟນໄດ້ຍິນນີ້ທໍແລ້ວນີ້. ໂອ້ຍ ກໍບອກແລ້ວວ່າມີແຟນແລ້ວ ເຜື່ອແຟນມາເຫັນຄລິບນີ້. ເຜື່ອແຟນມາເບິ່ງຄລິບນີ້ເນາະ. ເຂົາຈະບໍ່ຕື່ນເນາະ. ບອກໄວ້ແລ້ວເນາະ. ຕື່ນແທ້ແນ່ນອນແຫຼະ ຄ່ຳ ຕົກເຈີວາບແລ້ວ ຄັນໄດ້ຍິນນີ້ກະ. ໂອ້ ສາວລາວເອົາແພງໜ້ອຍໜຶ່ງ. ໂອ້ຍ ວ່າແລ້ວຄຳວ່າຮັກເນາະ ແມ່ແຕ່ພູເຂົາກາບໍ່ ຊ່າງເພິ່ນວ່າ ແມ່ນ້ຳບໍ່ຂາດສາຍກໍຍັງຜ່ານມາໄດ້ເນາະ ຊ່ຳນັ້ນຊື່ເນາະ. ໂອ້ຍ ໄກຫົວໃຈ. ແມ່ນ ມາແຕ່ຈຸດສຸມ ຍັງໂສດເນາະ. ບາຍ ຂອບໃຈຫຼາຍເດີ ມື້ໜ້າຊິມາແວ່ມາຢາມເມີ ໂດຍ ຫາກິນຕົ້ມເຜັດເອີ້ນສາວດວງໃຈ. ມາເລີຍ ມາເລີຍ. ມານີ້ເຮັດຕະຫຼອດຕິ? ໂອ້ຍ ອີກສອງມື້ກໍເມືອເວະ. ສອງມື້ເມືອເວະແລ້ວ ໂດຍ ແລ້ວເນາະ ຊິມາລະແມ່ນມາມື້ອື່ນເນາະ. ໂອ້ ມາເລີຍ ຕົ້ມເຜັດສູ່ກິນ. ໂອ້ ເຮັດເລີຍເດ້. ທາງໃດກໍຢາກໄປ ທາງໃດກໍຢາກໄປ. ໄປຊິລະເຕົ້າ. ສາວດວງໃຈ ກໍມາມື້ອື່ນນີ້ເສຍໃຈເລີຍ ບໍ່ໄດ້ກິນຕົ້ມເປັດ. ມື້ອື່ນນີ້ຈະຕົ້ມເປັດໃຫ້ກິນອີກນີ້ເນາະ. ວັນທີ 14 ກໍເມືອເວະແລ້ວ. ພັກຈັກມື້ ອັນໄປເວະນະ? 14 ໂອ້ ໄກເລີຍໄດ໋ນີ້. 10 ມື້ 11 ແລ້ວມື້ນີ້ກະ ຢູ່ນັ້ນບໍ່ ZGM ບໍ່ ຫຼືວ່າທີ່ອັນໄທດິວ? ຢູ່ໜອງກະແລງ. ອໍ ໄຄແທ້ຢູ່ວິລະນີ້ ເຮົາໄປກັບ ສະບາຍເນາະ. ຄັນທາງມີອະ ສະໄປກັບກໍໄດ້. ລົງເຟສໃຫ້ເຫັນແດ່ເດີ. ອ່ະ ນີ້ລະທຸກຄົນ ບັນຍາກາດໃນໝູ່ບ້ານເນາະ ມາງຽບສະຫງົບທຸກຄົນ ບັນຍາກາດຍາມແລງທຸກຄົນເດ້. ຊອຍນີ້ເປັນຊອຍກາງບ້ານທຸກຄົນ ບ້ານນາແກເນາະ. ເສັ້ນທາງນີ້ແມ່ນຈະມຸ່ງໜ້າໄປຊອດສູ່ບ້ານນາເທນເຮໄດ້ ນາເທນເຮເກົ່ານະທຸກຄົນນະ. ກະຊ່ວງທາງ ຊ່ວງໜ້າຟ້າໜ້າຝົນ ກະຈະຫຍຸ້ງຍາກແດ່ໜ້ອຍໜຶ່ງທຸກຄົນ ເພາະວ່າ ອັນນ່າ ຊ່ວງນີ້ມັນຝົນຕົກເນາະ 2-3 ເດືອນນີ້ນະທຸກຄົນ. ນີ້ຈະເປັນສາວນ້ອງເວັດແລ້ວນະທຸກຄົນເອີຍ. ນີ້ເຮືອນນີ້ຍັງ ອັນນ່າ ແອ້ມດ້ວຍ ອັນນ່າ ຝາ ຝາທຸກຄົນ ຝາ ຫຼືວ່າຝາໄມ້ກະຈາດເນາະ. ໜ້າຈະໂຮເລີຍທຸກຄົນ ໃຊ້ໄມ້ບາດມຸງເອົາເທິງໆນະ. ນີ້ ຫຼັງນັ້ນກໍໜ້າຈະເປັນຫຼັງໃໝ່ທຸກຄົນ ເຂົາກຳລັງເຮັດນະ. ນີ້ ເຈົ້າຂອງເຮືອນໜ້າຈະໄປໄຮ່ໄປນາເດ້ ມີເຫັນງຽບສະຫງົບຢູ່. ໄດ້ຄົນຢູ່ເສີຍເນາະ. ເຊີນແຊບ ເຊີນແຊບ. ເອົາ ບາຍວັນໜຶ່ງ ຂອບໃຈຫຼາຍເດີ ສາວດວງໃຈຄົນງາມ ສາວບ້ານນາແກນີ້ທຸກຄົນ. ຖານະຍັງໂສດໄດ໋ ລູກສາວລາ ຄ່າດອງຈະໜັກໜ້ອຍໜຶ່ງ 50 ລ້ານ. 50 ລ້ານ. ຂອບໃຈຫຼາຍໆທີ່ໃຫ້ສຳພາດໂອ້ລົມເນາະ. ເນາະ ທຸກຄົນ ມາແຕ່ໄຮ່ແຕ່ນາ. ໂອ້ ເຕ້ ຖືຂອງກົບຂອງກິນໄປຕອນໄປ ມາກໍຖືແນວຢູ່ແນວກິນເນາະ ຕັກແຕ່ທ້ອງແຕ່ໄສ້ ນ້ຳກໍຖືໄປແຕ່ເຮືອນເລີຍເນາະ. ຊິແລ້ວເລີຍດຳນາ. ມາແຕ່ດຳໄຮ່ດຳນາທຸກຄົນເອີຍ. ນັ້ນລະ ຊາວບ້ານເນາະ ນີ້ ຫຼັກໆແຖວເຂດນີ້ເຂົາຈະນິຍົມໃຊ້ລົດໄຖນະທຸກຄົນນະ. ແລ້ວນາແລ້ວຮຽບຮ້ອຍນີ້ນະ ເອົາຄາດເອົາໄຖມາແລ້ວຮຽບຮ້ອຍທຸກຄົນ ຖືວ່າແລ້ວແລ້ວນີ້ນະ. ພຸ້ນ ເຄື່ອງຂອງມາຍຸງຕຸກຕຸຍແລ້ວ ມາແຕ່ໄຮ່ແຕ່ນາທຸກຄົນເອີຍ. ເຮັດເພື່ອນັ້ນນະ ຜູ້ແວ ໂອ້ ເອົາໄປເຮົາແລງ. ຈັກໂຕແບເຈົ້ານະ? ສອງໂຕ. ໂອ້ ຫາກະຊື້ມາ ໂຕເທົ່າໃດແຖວນີ້ຊ່ຳນີ້ນະ? ເຂົາຊື້ເຮີບໍ່ ລູກຊື້ເຮີມາເລງ? ຊື້ເອງ ຊື້ເອງ. ສອງແມ່ລູກບໍ່ນີ້ນະ? ມີສອງອ້າຍນ້ອງ ສອງອ້າຍນ້ອງ. ພໍໄດ້ເລງ ພໍໄດ້ເບິ່ງໄດ້ແຍງເນາະ ເບິ່ງໄດ້ແຍງ. ຢ່າລືມຊິບໍ່ ຖົງບັກເທມເຈົ້າທາງຫຼັງນະ ເລີ່ມມາຢູ່ເຄີທາງ ຈັກໄປທາງໃດແລ້ວເດ້. ນີ້ລະທຸກຄົນ ເປັນຊອຍໃນບ້ານນະທຸກຄົນນະ. ເສັ້ນທາງນີ້ ຊອຍນີ້ ສ່ວນຫຼາຍ ອັນນະ ເຂົາຈະອອກໄຮ່ອອກນາທຸກຄົນເອີຍ ເສັ້ນທາງຊອຍນີ້ນະ. ນີ້ລະ ສ່ວນຫຼາຍໝູ່ບ້ານນີ້ເພິ່ນກໍໄມ່ໄດ້ສູ່ມານະທຸກຄົນ ມີແຕ່ທີມງານເຮົາທີ່ເຮົາມາເລາະ ແລ້ວກໍທ່ຽວຊົມເນາະ. ກໍມີຫຼາຍໆໝູ່ບ້ານທີ່ວ່າເຮົາໄມ່ໄດ້ໄປ ແຖວຂອບເຂດອັນນະ ເມືອງວັງນີ້ນະທຸກຄົນ.